າງນອກເນາະ. ແມ່ນອີ່ຫຼີພີ່ນ້ອງເອີຍເນາະ ເພິ່ນວ່າທາງນາຍບ້ານວ່າໃຫ້ມາເບິ່ງຄອບຄົວຂອງຜູ້ທີ່ເພິ່ນຄອດໃໝ່ແດ່ວ່າຊັ້ນພີ່ນ້ອງເອີຍເນາະ. ໂອ້ຍ ອັນນີ້ເອົາຜ້າອັນນີ້ກັ້ງໄວ້ບໍ່ ເຮືອນເຈົ້ານີ້? ໂດຍ ກັ້ງໄວ້ ຝົນຕົກຂ້ອຍນອນບໍ່ໄດ້ ຄັນບໍ່ກັ້ງ. ໂອ້ ມັນຮົ່ວເບິດເນາະ. ຂ້ອຍນອນຢູ່ນີ້. ໂອ້ ອັນ ຂໍໂທດເດີ ອັນນ້ອງນະຊື່ຫຍັງ? ເບືອຍ. ນ້ອງເບືອຍ. ຈັກປີແຫຼະ? 15. 15 ປີ. ໂອ້ຍ ພີ່ນ້ອງເອີຍເນາະ. ສະແດງວ່າເອົາລູກເອົາຜົວແຕ່ນ້ອຍອີ່ຫຼີຊັ້ນນີ້ເນາະ. ໂອ້ ຂໍອະນຸຍາດເບິ່ງໜ່ອຍເດີ. ນີ້ພີ່ນ້ອງເອີຍ ໂອ້ຍ ອັນ ເວົ້າງ່າຍໆ ມັນຊິໂຍດຊິຮົ່ວໄດ້ນີ້ລູກເອີຍເນາະ. ຫຼັງຄາພີ່ນ້ອງເອີຍ ມັນໂຍດເບິດແລ້ວເນາະ ຕ້ອງເອົາອັນນີ້ກັ້ງໄວ້ຊື່ໆ. ເອີຍເນາະ ສະບາຍດີເດີແມ່ເດີ. ສະບາຍດີເອື້ອຍເນາະ. ມາເບິ່ງ ນອນນຳເພິ່ນພີ້ເລີຍບໍ່ກາງຄືນມາ? ເນາະ ພີ່ນ້ອງເນາະ ສະພາບເຮືອນຊານບ້ານຊ່ອງຂອງຄອບຄົວນີ້ກໍຖືວ່າໜັກໜ່ວງທະນວງໃນພໍສົມຄວນເດ້ນີ້ພີ່ນ້ອງເອີຍເນາະ. ໂທ້ ເນາະ ຝົນຕົກຟ້າຮົ່ວ ມັນຊິບໍ່ດຸໃສ່ຫົວຊະບໍ່ ອັນນັ້ນເນາະ ພີ່ນ້ອງເນາະ. ນີ້ເນາະ ເປັນຫຼັງຄາແບບຜຸພັງພີ່ນ້ອງເອີຍເນາະ. ນີ້ ໂອ້ ໄປໝົດແລ້ວອັນນີ້ເນາະ. ມັນບໍ່ໂຍດໃສ່ຫົວແລ້ວບໍ່ອັນນີ້ພີ່ນ້ອງເອີຍ? ໂທ້ ອ້າຍ ພີ່ນ້ອງເອີຍເນາະ. ເນາະ ພີ່ນ້ອງເນາະ ຕັດພາບມາທາງພີ້ ບາດທີນີ້ພີ່ນ້ອງເອີຍເນາະ ທາງບ່າວຈັນກະໄດ້ມາເບິ່ງຄອບຄົວທີ່ທາງຜູ້ໃຫຍ່ບ້ານເນາະ ຫຼືວ່າທາງນາຍບ້ານເພິ່ນແນະນຳມາ ພີ່ນ້ອງເອີຍ ວ່າເປັນຄອບຄົວກະຂັດສົນ ແລ້ວກະທຸກຍາກພໍສົມຄວນໃນໝູ່ບ້ານວ່າຊັ້ນຊະພີ່ນ້ອງເອີຍເນາະ. ນີ້ແຫຼະ ມາເບິ່ງແລ້ວກະ ປາດໂທ້ ພີ່ນ້ອງເອີຍເນາະ. ແລະອີກຢ່າງໜຶ່ງພີ່ນ້ອງເອີຍເນາະ ທາງຄະນະບ້ານເພິ່ນໄດ້ບອກວ່າ ນ້ອງເພິ່ນນັ້ນຄອດລູກໃໝ່ເນາະ ສະພາບເຮືອນຊານກະຫຼັງຄາຮົ່ວວ່າຊັ້ນພີ່ນ້ອງເອີຍເນາະ ຍາມຫຼັບຍາມນອນລຳບາກຫຼາຍວ່າຊັ້ນຊະເນາະ. ຢາກໃຫ້ທາງບ່າວຈັນນັ້ນເຂົ້າໄປເບິ່ງແດ່ ຖ້າຊ່ອຍໄດ້ວ່າຊັ້ນພີ່ນ້ອງເອີຍ. ເນາະ ກ່ອນອື່ນ ກ່ອນຊິເຂົ້າເບິ່ງເຂົ້າຊົມ ກ່ອນຕິດຕາມຄລິບນີ້ກະທາງບ່າວຈັນເດີພີ່ນ້ອງເອີຍ ກາບທັກທາຍເນາະ ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນເນາະພີ່ນ້ອງເນາະ. ກະຄລິບນີ້ທາງບ່າວຈັນມາຕາມຄຳຮຽກຮ້ອງຂອງທາງຄະນະບ້ານເພິ່ນເນາະ ເພິ່ນວ່າຢາກໃຫ້ທາງບ່າວຈັນນັ້ນເຂົ້າມາຊ່ວຍເຫຼືອເບື້ອງຕົ້ນຄອບຄົວຜູ້ຄອດໃໝ່ວ່າຊັ້ນພີ່ນ້ອງເອີຍເນາະ. ຫຼັງຄາຮົ່ວວ່າຊັ້ນ ເອີຍ ພີ່ນ້ອງເອີຍເນາະ. ເປັນຈັ່ງໃດເນາະ ເຂົ້າໄປທຳຄວາມຮູ້ຈັກນຳກັນ ຄືວ່າປະໃຫ້ມັນຮຸກມັນຮົ່ວຄັກແທ້ພີ່ນ້ອງເອີຍເນາະ. ໄປເຂົ້າເບິ່ງເຂົ້າຊົມພ້ອມກັບບ່າວຈັນກັນເລີຍພີ່ນ້ອງເອີຍ ຢູ່ບ້ານລະເຕືອງເນາະ ເມືອງເຊໂປນເດີພີ່ນ້ອງເອີຍ. ຕອນນີ້ໄຮ້ສັນຍານພີ່ນ້ອງເນາະ ເຂົ້າມາໝູ່ບ້ານນີ້ແມ່ນຕັດຂາດຈາກໂລກພາຍນອກເນາະ. ບອກເລີຍວ່າການດຳລົງຊີວິດຢູ່ນີ້ ໂອ້ ເພິ່ງພາທຳມະຊາດຢ່າງດຽວພີ່ນ້ອງເອີຍເນາະ. ໄປເຂົ້າເບິ່ງເຂົ້າຖາມນຳກັນພີ່ນ້ອງເອີຍ ເພິ່ນເປັນຈັ່ງໃດເນາະ. ເນາະ ໂອເຄ ໂອ້ຍ ຂໍໂທດເດີ ອັນຢູ່ເຮືອນຢູ່ບໍ່ນໍ? ຢູ່ຢູ່ເນາະ. ຂໍອະນຸຍາດອັນຂຶ້ນເຮືອນເດີ ຂຶ້ນໄດ້ບໍ່? ຂໍໂທດເດີເນາະ. ເບິ່ງ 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 ໂອ້ຍ ບັນໄດກໍບໍ່ມີພີ່ນ້ອງເອີຍເນາະ ຂຶ້ນແບບຊີ້ເລີຍ ບັນໄດໄກ່ເພິ່ນເອີ້ນເນາະ. ໂອ້ຍ ອ້າວ ສະບາຍດີເນາະ ສະບາຍດີເດີ. ໂອ້ຍ ພີ່ນ້ອງເອີຍເນາະ ດຽວເຫັນແຕ່ຫຼັງຄາຢູ່ຂ້າງນອກເນາະ. ແມ່ນອີ່ຫຼີພີ່ນ້ອງເອີຍເນາະ ເພິ່ນວ່າທາງນາຍບ້ານວ່າໃຫ້ມາເບິ່ງຄອບຄົວຂອງຜູ້ທີ່ເພິ່ນຄອດໃໝ່ແດ່ວ່າຊັ້ນພີ່ນ້ອງເອີຍເນາະ. ໂອ້ຍ ອັນນີ້ເອົາຜ້າອັນນີ້ກັ້ງໄວ້ບໍ່ ເຮືອນເຈົ້ານີ້? ໂດຍ ເອົາໄວ້ຝົນຕົກຂ້ອຍນອນບໍ່ໄດ້ ຄັນບໍ່ກາງ. ໂອ້ ມັນຮົ່ວເບິດເນາະ. ເອົາ ພີ່ນ້ອງເອີຍ ຫຍັບເອົາມາພີ້ແດ່ກໍໄດ້ນ້ອງ ມັນຢາກມືດເນາະ. ເອົາ ກ່ອນອື່ນເດີເນາະ ທຳຄວາມຮູ້ຈັກກັນກ່ອນພີ່ນ້ອງເອີຍ. ຂ້ອຍຊື່ບ່າວຈັນເດີເນາະ. ຮູ້ຈັກບໍ່? ເຄີຍເຫັນບໍ່? ຮະ? ຂ້ອຍບໍ່ເຄີຍເຫັນ ແຕ່ວ່າເຄີຍໄດ້ຍິນຊື່ຢູ່ເນາະ. ເອົາ ພີ່ນ້ອງເອີຍເນາະ ກະມື້ນີ້ທາງຄະນະບ້ານເພິ່ນແນະນຳມາວ່າໃຫ້ມາເບິ່ງເຈົ້າແດ່ວ່າຊັ້ນເນາະ. ຄອດລູກໃໝ່ບໍ່? ແມ່ນ. ໄດ້ຈັກມື້ແຫຼະ? 10 ແລ້ວ. ໄດ້ 10 ມື້. ໂອ້ ພີ່ນ້ອງ ຜູ້ຍິງຄືຜູ້ຊາຍເນາະ ບັກຫຳເພິ່ນນີ້? ຜູ້ຊາຍ. ຜູ້ຊາຍເນາະ. ເອົາອັນນັ້ນປົກໄວ້ເພິ່ນ ເອົາເພິ່ນນອນໄວ້ກ່ອນກໍໄດ້ ຢ້ານອັນຖ່າຍບໍ່ໄດ້ພີ່ນ້ອງເອີຍເນາະ. ເນາະ ເປັນຜູ້ຊາຍເນາະ ໄດ້ 10 ມື້ແລ້ວເນາະ. ແມ່ນ. ອອກຟືນອອກໄຟແລ້ວບໍ່ນີ້? ອອກແລ້ວ. ໂອ້ ພີ່ນ້ອງເອີຍ ເອົາ ວິດໆ ໃຫ້ເພິ່ນນອນກ່ອນພີ່ນ້ອງເອີຍ. ກິນເຂົ້າແລ້ວອັນນີ້ນະ? ກິນແລ້ວ. ເອົ້າ ຄືໃຫ້ເພິ່ນກິນໄວແທ້? ມັນ ໂອ້ຍເນາະ ໃຫ້ເພິ່ນກິນໄວໂພດພີ່ນ້ອງເອີຍເນາະ ຍັງນ້ອຍຢູ່. ເພິ່ນຢາກບໍ່? ຢາກກິນເຂົ້າກໍເອົາ. ເອົາເຂົ້າຫຍັງໃຫ້ເພິ່ນກິນ? ຫຍ້ຳເຂົ້າສານ ເຂົ້າອັນໜຽວເຮົານີ້ບໍ່ ຫຼືວ່າຊື້ເອົາ? ຂ້ອຍຊື້. ໂອ້ ຊື້ເຂົ້າກ່ອງໃຫ້ເພິ່ນ. ພີ່ນ້ອງເອີຍເນາະ ໂອ້ຍ ເອົາ ທຳຄວາມຮູ້ຈັກກັນກ່ອນຊັ້ນພີ່ນ້ອງເອີຍ. ເອົາ ຂໍອະນຸຍາດຖາມແດ່ເດີ ໜ້ອຍໜຶ່ງເດີເນາະ. ຢູ່ກັບຜູ້ໃດແດ່ເຮືອນຫຼັງນີ້? ຢູ່ກັບຜົວ. ຢູ່ກັບຜົວ. ພີ່ນ້ອງເອີຍເນາະ ນີ້ ໂອ້ຍ ຮ້ອນຊ່ຳແທ້ ອັນນີ້ກາງຄ່ຳກາງຄືນມາເນາະ. ອັນເອົາຜ້າອັນນີ້ໃສ່ແຕ່ດົນເຕີບແລ້ວບໍ່? ແມ່ນ. ຄັນບໍ່ໃສ່ນີ້ມັນນອນບໍ່ໄດ້. ນອນບໍ່ໄດ້ ຄັນຝົນຕົກ. ຕາຍ ພີ່ນ້ອງເອີຍເນາະ. ຫຼັງຄາມັນກະຖືວ່າສຸດດີໆ ພີ່ນ້ອງເອີຍເນາະ. ອັນນີ້ຢູ່ກັນສອງຄົນກັບຜົວບໍ່? ພໍ່ເຖົ້າ ອັນພໍ່ປູ່ແມ່ຍ່າໄດ້ສະ ເຮືອນເພິ່ນຢູ່ໃສ? ພຸ້ນ ຢູ່ນຳແມ່ເພິ່ນວ່າ. ຂ້ອຍນອນຢູ່ນີ້. ໂອ້ ອັນ ຂໍໂທດເດີ ອັນນ້ອງນະຊື່ຫຍັງ? ເບືອຍ. ນ້ອງເບືອຍ. ຈັກປີແຫຼະ? 15. 15 ປີ. ໂອ້ຍ ພີ່ນ້ອງເອີຍເນາະ. ສະແດງວ່າເອົາລູກເອົາຜົວແຕ່ນ້ອຍອີ່ຫຼີຊັ້ນນີ້ເນາະ. 15 ປີໄດ້ລູກຜູ້ໜຶ່ງແຫຼະ. ເອົາກັນຕັ້ງແຕ່ 14 ພຸ້ນບໍ່ຈັກນີ້. ແມ່ນ. ເອົາ ພີ່ນ້ອງເອີຍເນາະ ທຳ ໂອ້ ເອົາກັນແຕ່ນ້ອຍແທ້ເນາະ. ເອົາ ຢູ່ນຳກັນກັບຜົວນີ້ຈັກປີແຫຼະ? ບໍ່ຮູ້. ເອົາ ເຈົ້າແຕ່ງງານກັບຜົວນີ້ຈັກປີແລ້ວ? ປະມານໜຶ່ງ. ປີໜຶ່ງ. ປີໜຶ່ງ. ສະແດງວ່າຕອນເຈົ້າເອົາກັນນັ້ນກະ 14 ເນາະ. ຕອນນີ້ 15 ໄດ້ລູກຜູ້ໜຶ່ງ. ໂດຍ. ຕາຍ ພີ່ນ້ອງເອີຍເນາະ. ຜົວໄປໃສຊະມື້ນີ້? ໄປຫຼິ້ນ. ໄປຫຼິ້ນລະ. ຈັກປີຜົວເຈົ້າ? ຜົວຂ້ອຍກະປະມານ 20. ປະມານ 20 ເນາະ. ພີ່ນ້ອງເອີຍ ເອົາເນາະ 10 ປີ 15 ປີ ມີລູກມີເຕົ້າກັນເບິດແລ້ວ ພີ່ນ້ອງເອີຍ. ກະເອົາເນາະ ບໍ່ເປັນຫຍັງ ເຖິງອາຍຸຊິຍັງນ້ອຍ ແຕ່ວ່າເຮົາມີຄວາມຮັບຜິດຊອບເນາະ. ຫາວຽກຫາງານລ້ຽງລູກເດີຊັ້ນເດີເນາະ. ເຈົ້າເປັນຄົນບ້ານນີ້ບໍ່? ຢູ່ບ້ານນີ້ເລີຍ. ບ້ານແມ່ຂ້ອຍຢູ່ພຸ້ນ ແຕ່ຂ້ອຍເອົາຜົວບ້ານນີ້. ຢູ່ບ້ານຫຍັງເຈົ້າ ບ້ານເກີດເຈົ້ານະ? ບ້ານກະແລງ. ອໍ ຢູ່ພຸ້ນ ເລີຍບ້ານນີ້ໄປອີກເນາະ. ອັນນີ້ມາຢູ່ນຳບ້ານຜົວເນາະ ພໍ່ປູ່ແມ່ຍ່າຢູ່ພີ້ເນາະ. ພີ່ນ້ອງເອີຍ ຮືອນພໍ່ປູ່ແມ່ຍ່າຢູ່ໃສ? ຢູ່ເທິງນີ້. ໂຕຫຼັງນ້ອຍໆ ອັນນີ້ບໍ່ ເຮືອນອັນພໍ່ປູ່? ຫຼັງເທິງພຸ້ນ. ໂຕນັ້ນພຸ້ນເນາະ. ພີ່ນ້ອງ ອັນນັ້ນກໍເພິ່ນຢູ່ຫຼາຍຄົນບໍ່? ບໍ່ຫຼາຍ. ແຕ່ວ່າເຈົ້າຕ້ອງແຍກອອກມາພີ້ເນາະ ຕ້ອງຢູ່ຄົນລະເຮືອນເນາະ ເພາະວ່າອັນເຈົ້າມີລູກມີຜົວແລ້ວ ເພິ່ນໃຫ້ອອກເຮືອນຕ່າງເນາະ ແມ່ນບໍ່? ພີ່ນ້ອງເອີຍເນາະ 14 ປີ 15 ປີ ນ້ອງຫຍັງເກາະ ຊື່ເຈົ້ານະ? ນ້ອງເບືອຍເນາະ ອາຍຸ 15 ປີ ມີລູກຜູ້ໜຶ່ງ ພີ່ນ້ອງເອີຍເນາະ. ເຮືອນນີ້ຜຸພັງ ຫຼັງຄາຮົ່ວເນາະ ຕອນນີ້ຜົວກໍບໍ່ຢູ່ເນາະ. ອັນນີ້ເຈົ້າຄອດນີ້ໄປຄອດຢູ່ໂຮງໝໍບໍ່? ບໍ່ແມ່ນ ໄປຄອດເຮືອນພຸ້ນ. ຄອດເອງ. ໂອ້ ຄອດເອງເລີຍ. ອ້າຍ ພີ່ນ້ອງ ໄດ້ງ່າຍບໍ່? ງ່າຍຢູ່ບໍ່ເພິ່ນຄອດ? ບໍ່ງ່າຍ. ເຈັບເລີຍເນາະ. ເຈັບ. ຕາຍ ພີ່ນ້ອງເອີຍ. ຂ້ອຍບໍ່ມີເງິນໄປໂຮງໝໍ. ບໍ່ມີເງິນໄປໂຮງໝໍ. ເນາະ ພີ່ນ້ອງເອີຍ ປັດຈຸບັນກະ ອັນລູກນີ້ກິນນົມເຈົ້າເອງບໍ່? ກິນນົມຂ້ອຍເອງ. ຕັ້ງຊື່ຕັ້ງສຽງໃຫ້ເພິ່ນນະບໍ່ ມາຫຳນ້ອຍ? ຕັ້ງແລ້ວ. ເພິ່ນຊື່ແນວໃດ? ສານົນ. ຊື່ສານົນ. ໂອ້ ຊື່ເປັນຕາຮັກຕາແພງເດ້ພີ່ນ້ອງເອີຍເນາະ. ຜູ້ຊາຍເນາະ. ອັນນີ້ຄືເຮືອນທີ່ເຈົ້າຕ້ອງຢູ່ກັບຜົວເນາະ ແມ່ນບໍ່? ຂ້ອຍນອນ. ໃຊ້ສະໝອນມຸ້ງຄືບໍ່ເຫັນເນາະ ມີຢູ່ບໍ່? ບໍ່ມີ ບໍ່ມີ. ນີ້ໆ ຂໍອະນຸຍາດຖ່າຍໃຫ້ພີ່ນ້ອງເພິ່ນເບິ່ງນີ້ເດີ ພີ່ນ້ອງເອີຍເນາະ. ອັນນີ້ມີຜ້າຫົ່ມຜືນໜຶ່ງ ແລ້ວກະໝອນອັນໜຶ່ງ. ໂຕ ກາງຄ່ຳກາງຄືນນອນໄປຊີ້ເລີຍເນາະ. ໂອ້ ເບິ່ງໆ ຂໍເບິ່ງທາງໃນນີ້ເດີ. ອັນພຸ້ນເຮືອນໄຟບໍ່? ໝ່ອງຈຸໄຟບໍ່ຢູ່ພຸ້ນ? ແມ່ນ. ໂຕ ພີ່ນ້ອງເອີຍເນາະ. ມັນກະສີຢາກຕ່ຳໆ ອັບໆ ເດີພີ່ນ້ອງ ເພາະວ່ານ້ອງເພິ່ນເອົາຜ້າອັນນີ້ກັ້ງໄວ້. ໂອ້ຍ ຢ້ານນ້ຳ ບັດຝົນຕົກນີ້ ຢ້ານນ້ຳມັນໂຍດໃສ່ຫົວເດ້ນີ້ ພີ່ນ້ອງເອີຍເນາະ. ຈັກປີແລ້ວເຮືອນຫຼັງນີ້? ບໍ່ຮູ້. ເຈົ້າເອົາຜົວແລ້ວກໍມາຢູ່ນີ້ເລີຍເນາະ. ມານອນຢູ່ນີ້ເລີຍ. ອ້າຍ ພີ່ນ້ອງເອີຍເນາະ ແຂງແຮງດີຢູ່ ເຈົ້າບໍ່ໄດ້ເມື່ອຍໄດ້ມຶນບໍ່? ເມື່ອຍ ເມື່ອຍ. ພີ່ນ້ອງເອີຍເນາະ ເພາະວ່າຄາລຳການກິນເນາະ ການຢູ່ການກິນ ກິນບໍ່ພຽງບໍ່ພໍ. ເຂົ້ານ້ຳຊ້ຳປາມີກິນຢູ່ບໍ່? ມີຢູ່ບໍ່ເຂົ້າ? ບໍ່ມີ ບໍ່ມີ. ອ້າຍ ດຽວເບິ່ງເຂົ້ານ້ຳຄືບໍ່ເຫັນແລ້ວພີ່ນ້ອງເອີຍເນາະ ກະສອບເຂົ້າບໍ່ມີບໍ່? ຊິກິນຫຍັງຊະມື້ແລງນີ້? ເອີຍ ພີ່ນ້ອງເອີຍ ນ້ຳນົມລູກກໍຕ້ອງ ເຮົາກໍຕ້ອງກິນອາຫານໃຫ້ມັນຄົບຫ້າໝູ່ ລູກເຮົາມັນຈັ່ງຊິແຂງແຮງເນາະ. ຢູ່ແບບອົດໆຢາກໆແບບຊີ້ ລູກກໍບໍ່ມີສານອາຫານແລ້ວພີ່ນ້ອງເອີຍ. ເນາະ ເອົາ ວ່າຈັນກໍຈັກຊິຊ່ອຍຫຍັງໄດ້ແດ່ພີ່ນ້ອງເອີຍເນາະ. ເຫັນທາງຄະນະບ້ານເພິ່ນແນະນຳມາວ່າໃຫ້ມາເບິ່ງເຮືອນເບິ່ງຊານເຈົ້ານີ້ແຫຼະເນາະ. ມາກະ ໂອ້ ຫຼັງຄາຮົ່ວພີ່ນ້ອງເອີຍເນາະ. ແຕ່ວ່າພື້ນນີ້ຍັງດີຢູ່ ພື້ນນີ້ພີ່ນ້ອງເອີຍເນາະ ເຮືອນຊານເພິ່ນ. ແຕ່ວ່າອັນນັ້ນແຫຼະວ່າຊັ້ນຊະ ອັນ ບໍ່ເພິ່ງ ໂດຍ ຫາແດ່ໜ້ອຍໜຶ່ງເນາະ. ອັນ ໄປເອົາເຂົ້າ ເຂົ້າກັບໝີ່ ອັນ ໝີ່ຫ້າຫໍ່ ໂດຍ ແລ້ວກະແປ້ງນົວນີ້ກັບເກືອສອງ ໂດຍ ເອົາໃສ່ຖົງໜຶ່ງຫັ້ນແຫຼະ ໂດຍ ເອົາມາໃຫ້ເພິ່ນແດ່ພີ່ນ້ອງເອີຍເນາະ. ເຈົ້າເປັນແມ່ຍ່າບໍ່? ມາພີ້ ມາພີ້. ເພິ່ນຫິ້ວນ້ຳ ແມ່ຍ່າຫິ້ວນ້ຳໃຫ້ອັນລູກໃພ້ ຂຶ້ນມາເທິງພີ້ນຳແມ່ພີ້ ຂຶ້ນມາເທິງນຳລູກໃພ້ພີ້. ໂອ້ ພີ່ນ້ອງເອີຍເນາະ ຍັງຄືປຽກເປ້ຍມາແທ້ອັນນີ້. ໂອ້ ພີ່ນ້ອງເອີຍເນາະ. ອັນນີ້ແມ່ເຈົ້າບໍ່ ຄືແມ່ຍ່າບໍ່? ແມ່ຂ້ອຍ ແມ່ເຈົ້າ. ໂອ້ ນຶກວ່າແມ່ຍ່າ ເປັນແມ່ເຈົ້າ ມາເບິ່ງຫຼານ. ມາຄົວຫຼານ ມາເບິ່ງລູກ ມາຄອດລູກເນາະ. ບ່າວຈ່ອຍຊົນນະບົດບໍ່? ບ່າວຈ່ອຍເພິ່ນກໍເຂົ້າມາຫາແລ້ວເນາະ. ມື້ນີ້ກໍທາງບ່າວຈັນມາພົບມາພໍ້ນ້ອງເພິ່ນ ແບບທາງບ້ານເພິ່ນແນະນຳມາ ພີ່ນ້ອງເອີຍເນາະ ມີຄົນຄອດລູກໃໝ່ເພິ່ນນະເນາະ ອາໄສບ້ານຫຼັງຜຸໆພັງໆ ວ່າຊັ້ນ ພີ່ນ້ອງເອີຍ ກຶກປຶ້ງເນາະ. ນີ້ ຝົນຕົກມາມັນກໍຮົ່ວເບິດແລ້ວອັນນີ້ເນາະ. ໂອ້ ຂໍອະນຸຍາດເບິ່ງໜ່ອຍເດີ. ນີ້ພີ່ນ້ອງເອີຍ ໂອ້ຍ ອັນ ເວົ້າງ່າຍໆ ມັນຊິໂຍດໃສ່ຫົວໄດ້ນີ້ລູກເອີຍເນາະ. ຫຼັງຄາພີ່ນ້ອງເອີຍ ມັນໂຍດເບິດແລ້ວເນາະ ຕ້ອງເອົາອັນນີ້ກັ້ງໄວ້ຊື່ໆ. ເອີຍເນາະ ສະບາຍດີເດີແມ່ເດີ. ສະບາຍດີເອື້ອຍເນາະ. ມາເບິ່ງ ນອນນຳເພິ່ນພີ້ເລີຍບໍ່ກາງຄືນມາ? ໂອ້ ມາຄົວເບິ່ງເນາະ ມາເບິ່ງລູກ ໄດ້ຄອດລູກ ມາເບິ່ງຫຼານນີ້ແຫຼະພີ່ນ້ອງເອີຍ. ນີ້ແຫຼະຄຳວ່າແມ່ເນາະ ແພງລູກສ່ຳໝາກຕານ ແພງຫຼານສ່ຳໝາກພ້າວ ເພິ່ນວ່າເນາະ. ແພງລູກແລ້ວກໍຍັງບໍ່ພໍ ບັດຫຼານອອກມາອີກກໍມາເບິ່ງຫຼານອີກເນາະ. ເອົາເນາະ ດຽວວ່າຈັນຊິເອົາແນວຢູ່ແນວກິນໃຫ້ເດີ ເບື້ອງຕົ້ນກ່ອນເນາະ ມີເຂົ້າເນາະ ອັນຊ່ອຍເບື້ອງຕົ້ນເພິ່ນກ່ອນພີ່ນ້ອງເອີຍ. ໃສ່ເນາະ ໂອ້ ເບິ່ງຫັ້ນເນາະ. ເອົາ ຂອບໃຈບ່າວເຜິ້ງຫຼາຍໆ ພີ່ນ້ອງເອີຍເນາະ. ເບິ່ງ ນີ້ເນາະ. ນົບມື ນົບມືຊິ ຂອບໃຈເດີຊັ້ນເນາະ. ອັນ ເບິ່ງກ່ອນນີ້ພີ່ນ້ອງ ມີເກືອເນາະ ເກືອສອງ ແລ້ວກະມີຫ້າຫໍ່ ແລ້ວກະແປ້ງນົວເດີ ແລ້ວກະເຂົ້າ 5 ໂລເນາະ ເອົາໄວ້ໜຶ້ງສູ່ກັນກິນເນາະ ລອບນີ້ພີ່ນ້ອງເອີຍ. ເອົາເປັນຂອງທາງພໍ່ຈອນກັບແມ່ເພັດເພິ່ນ ພີ່ນ້ອງເອີຍ ຝາກໃຫ້ບ່າວຈັນມາແຈກຈ່າຍເຂົ້າຂອງໃຫ້ເນາະ. ອັນນີ້ຊ່ອຍເຫຼືອເບື້ອງຕົ້ນກ່ອນເດີເນາະ ດຽວຊິເຂົ້າມາໃໝ່. ບໍ່ມີເສື່ອ ບໍ່ມີໝອນ ບໍ່ມີມຸ້ງໃຫ້ເນາະ. ແຂງແຮງເດີບັກຫຼ້າເດີເນາະ ໃຫຍ່ໄວໆ ພີ່ນ້ອງເອີຍເນາະ. ໃສ່ເບິ່ງ ດຽວບ່າວຈັນຊິຮັບຂວັນເອົາບັກຫຼ້າເພິ່ນກ່ອນເດີຊັ້ນເນາະ. ອັນນີ້ເປັນເງິນຂອງລາວບ່າວເອງເດີ ຂອງບ່າວຈັນເອງເນາະ ເອົາຮັບຂວັນ ຂອບໃຈ ນ້ອງອີ່ຫຍັງກໍຊື່ເພິ່ນ? ສານົນ ນ້ອງສານົນ. ເອົາ ເປັນຄົນຮູ້ຜູ້ດີເດີບັກຫຳເດີ. ເອົາເນາະ ພີ່ນ້ອງເອີຍເນາະ ຊ່ອຍເບື້ອງຕົ້ນກ່ອນເນາະ ຈັກຊິຊ່ອຍອີ່ຫຍັງ ບໍ່ມີເຂົ້າຂອງມາແຈກ ບ່າວຈັນກໍໄດ້ເນາະ ມາ ວ່າຊິເຂົ້າມາຫາຄອບຄົວຂອງນ້ອງເສືອ ທ້າວເສືອເພິ່ນ ທີ່ວ່າລາວເປັນໜ້າໄຂ່ຫັ້ນເນາະ ຢາກມາເບິ່ງອັບເດດເບິ່ງ ລາວຍັງບໍ່ເຊົາເນາະ. ໂອ້ ໃຫຍ່ຄືເກົ່າພີ່ນ້ອງເອີຍ ທາງນັ້ນກໍໄດ້ເນາະ. ເອົາ ສູ້ໆເດີເນາະ ຝົນຕົກຝົນດິນກໍພາກັນເບິ່ງກັນເດີເນາະ. ກາງຄ່ຳກາງຄືນນີ້ ໂອ້ ພີ່ນ້ອງ ຢ້ານແຕ່ມັນໂຍດໃສ່ຫົວເດ້ເນາະ. ເດັກນ້ອຍຊ້ຳອັນຕະລາຍເດ້ນີ້ ກາງຄ່ຳກາງຄືນ. ເອົາ ໂອເຄຊັ້ນເນາະ ທຳຄວາມຮູ້ຈັກກັບຄອບຄົວນີ້ສ່ຳນີ້ກ່ອນ ດຽວບ່າວຈັນໄປທາງອື່ນກ່ອນເດີ. ມີໂອກາດໄດ້ມາອີກ ຊິແວະມາຢ້ຽມມາຢາມໃໝ່ເນາະ. ສະບາຍດີເນາະ ຢູ່ດີມີແຮງເດີ. ໂອ້ຍ ພີ່ນ້ອງເອີຍເນາະ 15 ປີໜຶ່ງ ນ້ອງເພິ່ນກໍມີລູກແລ້ວ. ກວຍລູກຖ້າຜົວມາຢູ່ວ່າຊັ້ນຊະເນາະ ເຮືອນກໍຜຸພັງເນາະ. ຈັກຊິຊ່ອຍນ້ອງເພິ່ນໄດ້ຈັ່ງໃດແດ່ພີ່ນ້ອງເອີຍເນາະ. ຂາດເບິດແລ້ວນີ້ ເຫັນບໍ່ ມັນ ໂອ້ ຂໍໂທດ ຕ້ອງຫຼາຍກໍຄຸບໍ່ໄດ້ເຮືອນເນາະ. ໂອ້ຍ ເອົາ ພີ່ນ້ອງເນາະ ກະເປັນອີກໜຶ່ງຄອບຄົວທີ່ມາພົບມາພໍ້ກັນພີ່ນ້ອງເອີຍເນາະ. ຫຼັງຄາໄປເບິດແລ້ວ ເນາະ. ນີ້ ອ້າຍ ພີ່ນ້ອງ ມັນຄ້າຍໆຫຼັງຫຍ້າເນາະ ເອົາຫຍ້າເຮັດ ແລ້ວກະມັນຫຼາຍພ້າຫຼາຍປີແລ້ວ ມັນແບບວ່າ ມັນໝຸ່ນເບິດແລ້ວນະ ພີ່ນ້ອງເອີຍ ມັນພັງ ຈັກມັນຊິຫັກທັບນ້ອງເພິ່ນມື້ໃດແຫຼະ ວ່າຊັ້ນຊະ ອັນນີ້ເນາະ. ໂອ້ຍ ເປັນກຳລັງໃຈໃຫ້ເນາະ ຖືວ່າທາງນາຍບ້ານເພິ່ນໄປບອກເມື່ອກີ້ນີ້ ພີ່ນ້ອງ ຢູ່ທາງມາຫັ້ນເນາະ ແວະໄປຢ້ຽມເບິ່ງ ຊ່ອຍນ້ອງເພິ່ນແດ່ເດີ ວ່າຊັ້ນ ເປັນຄອບຄົວທີ່ວ່າຂັດສົນເນາະ ອອກລູກໃໝ່ ວ່າຊັ້ນ ພີ່ນ້ອງເອີຍ ອອກຄອດລູກໃໝ່ເນາະ ອາຍຸພຽງ 15 ປີໜຶ່ງ ພີ່ນ້ອງເອີຍ ຍັງນ້ອຍໆເນາະ ຖ້າ 15 ປີບ້ານເຮົາຍັງຮ່ຳຍັງຮຽນຢູ່ແຫຼະ ພີ່ນ້ອງເອີຍເນາະ. ກະ ເອົາ ມີແຕ່ຝາກ FC ເພິ່ນແຫຼະ ພີ່ນ້ອງເອີຍເນາະ FC ຜູ້ໃຈບຸນເນາະ ຊ່ອຍເພິ່ນ ທາງບ່າວຈັນກະໄດ້ແຕ່ມາຖ່າຍມາທຳໃຫ້ພີ່ໃຫ້ນ້ອງເບິ່ງສ່ຳນີ້ແຫຼະ ພີ່ນ້ອງເອີຍເນາະ ຊ່ອຍຫຍັງບໍ່ໄດ້ຫຼາຍ ມີແຕ່ມອບ ຖົງຍັງຊີບມື້ນີ້ເນາະ ຂອງທາງພໍ່ຈອນກັບແມ່ເພັດ ທີ່ເພິ່ນມາຢ້ຽມມາຢາມມື້ກ່ອນແຫຼະ ພີ່ນ້ອງເອີຍເນາະ ກະເອົາໃຫ້ຊຸດໜຶ່ງ ພີ່ນ້ອງ ກັບເງິນ 50,000 ກີບ ພໍໄດ້ໃຫ້ເພິ່ນຊື້ຢາກິນບັນເທົາ ວ່າຊັ້ນຊະ. ຈັ່ງໃດກໍຂອບພະຄຸນຫຼາຍໆ ທາງບ່າວຈັນ ມື້ນີ້ທາງບ່າວຈັນຂໍຕົວກ່ອນເນາະ ພົບພໍ້ກັນໃໝ່ອີກຄລິບໜ້າແລ້ວກັນເນາະ ພີ່ນ້ອງເນາະ. ຄລິບນີ້ ຖ້າຄລິບນີ້ເນາະ ເຫັນຄລິບນີ້ມີສາລະ ແລະ ປະໂຫຍດ ກະຂໍຄົນລະໜຶ່ງຄອມເມັນເດີ ພີ່ນ້ອງເອີຍເນາະ ເມັ້ນເຂົ້າມາແດ່ເນາະ ເບິ່ງຊົມ ຂອບພະຄຸນຫຼາຍໆ ທີ່ໃຫ້ກຽດຕິດຕາມເບິ່ງຊົມບ່າວຈັນເນາະ ກະຂອບພະຄຸນເບິດສູ່ຄູ່ສູ່ຄົນເດີເນາະ. ເອົາ ຄລິບນີ້ຂໍຕົວກ່ອນ ສຳບາຍດີ ສະຫວັດດີເບິດສູ່ຄູ່ສູ່ຄົນເນາະ ໄປ ພີ່ນ້ອງເອີຍ.